ອນນີ້ເຮົາກໍໄດ້ມາແລ້ວເນາະ ຂາວໃຫຍ່. ສ່ຳນີ້ ມີໜ້ອຍມີຫຼາຍພໍດີແຊບ. ເຮົາແຊ່ແລ້ວກະໄດ້ດອກໃຫຍ່. ອັນນີ້ມັນຍັງບໍ່ທັນໄດ້ຟື້ນ ຕົວນີ້ຟື້ນຄັກ. ມັນນ້ອຍປານນີ້ ປຸບ. ເປັນຕາແຊບອີ່ຫຼີ. ສະບາຍດີທຸກຄົນ ມື້ນີ້ເຮົາກໍຊິພາທຸກຄົນໄປຫາໜໍ່ໄມ້ເນາະ ໜໍ່ໄມ້ຢູ່ແຄມເຊພຸ້ນລະ. ໄປ ດຽວຊິພາໄປເບິ່ງ. ຕົງພີ້ໄດ໋ ຕົງແຄມເຊພີ້ໄດ໋ ລູກໂຄກກຸ້ມອັນນີ້. ຢູ່ຮັງມັນສົ້ມ ສອງຮັງໃຫຍ່ນະ. ນະ ເອົາແມ່ເປ້ງນັ້ນໄປເສີບເບັດບໍ່? ມື້ນັ້ນເຈົ້າໄດ້ສອງໂຕ ຜູ້ປາ ໄດ້ປາຊິເດ້. ຮະ? ປາແຍ່ງກັບປາຄໍ. ເກັບໄວ້ໄວ້ ເອົາໄປກິນສົ້ມ. ເກັບເສື້ອຄູ່ນີ້. ຫິວ. ເອົາມາເດີໄປກິນສົ້ມ ມາຫາລູກໄມ້ ເຫັນມາເດີຢູ່ສາມຂ້າງ. ພໍດີເລີຍ ແກງໜໍ່ໄມ້ແລ້ວ ໄປກິນສົ້ມເລີຍ. ຕອນນີ້ເຮົາກໍມາຮອດເກາະໜໍ່ໄມ້ແລ້ວເນາະທຸກຄົນ ດຽວເຮົາໄປຫານຳກັນວ່າມັນມີຫຼືບໍ່. ເຮົາເຫັນໜໍ່ໃຫຍ່ແລ້ວທຸກຄົນ ນີ້ ຫັນບໍ່ທຸກຄົນ? ຕອນນີ້ເຮົາກໍເຫັນໜໍ່ໃຫຍ່ແລ້ວເນາະ. ດຽວເຮົານັ້ນກ່ອນ ເຄເອົາກ່ອນ. ຂາວ ໜໍ່ໄມ້ຄືຍາມຝົນນີ້ລະ. ຍາມນີ້ມັນເຍອະສັດນີ້ ມັນແຂງ ນີ້ຄືຍາມຝົນ. ຕອນນີ້ເຮົາກໍໄດ້ມາແລ້ວເນາະ ຂາວໃຫຍ່. ໃຫຍ່ມັນກໍມີ. ນີ້ຄືເດືອນ 4 ເດືອນ 5 ເດືອນ 4 ເດືອນ 5 ມີແຕ່ດົງເນາະ ດຽວນີ້ມີແຕ່ໜອງ. ມີແຕ່ແໜງເນາະທຸກຄົນເນາະ ໄດ້ດົງດຽວນີ້ ຝົນຕົກທີ່ນີ້ມັນກໍອອກ ຝົນນີ້ເດ ນີ້ຄືຍາມຝົນ ຍາມຝົນ ຝົນຕົກຕະຫຼອດ ມັນກໍ ຂີ້ດິນມັນກໍເລີຍຊຸ່ມ. ເບິດແລ້ວ ເຮົາຊິໄປຫາກໍໄມ້ບັດນີ້ຢູ່ພຸ້ນ ເຮັດນາ ເປັນນາປ່ານານາ ເປັນເພເປັນເຕັມ. ຕອກດີຫາມັນດູ ມັນກໍເປັນເພ. ມີແຕ່ແໜງ ເປັນເພເນາະ ກ້ອນນະ. ກອກນີ້ຊິ ຝົນຕົກກໍດີ. ຝົນຕົກ ຂີ້ດິນມັນຊຸ່ມ ມັນກໍອອກ. ມີແຕ່ແໜງນ້ອຍໆ. ຕອນນີ້ແລ້ວກໍໄປຊະນະຕະຕາກນີ້ ຫາຍແປ້ງນັ້ນເດ້. ພາໄປເບິ່ງກ່ອນນະ ກ່ອນ. ເບິ່ງດູ ນ້ຳເກາະກໍຈົນຂາດ ນ້ຳເກາະຊົງຂາດ. ໂອເຄ ຖ້າຊິໄດ້ໜໍ່ໄມ້ມັນຈະລະແໜງ ບຸປ່າບຸດົງ. ສວນໜຶ່ງກໍ ນ້ຳນີ້ຄືເຕັມເລີຍ. ເອົາ ຍອດມັນ ຍອດມັນ ຍອດມັນກໍບໍ່ມີ ດອກມັນ ໃສ່ດອກມັນໄປແກງໃສ່ໜໍ່ໄມ້ດີກວ່າ ໃສ່ດອກດຽວ. ຕອນນີ້ໜໍ່ໄມ້ເຮົາກໍໄດ້ມີຫຼາຍທຸກຄົນ ບາດນີ້ເຮົາກໍຊິໄປແກງເນາະ ໄດ້ແຕ່ດົງໃຫຍ່ດົງດຽວເນາະ. ໄປ ມາແກງໜໍ່ໄມ້ກິນງ່າຍເນາະ. ເຮົາກໍໄດ້ເຫັດຕັນມາເນາະທຸກຄົນ ເຫັດຕັນເຮົາ ເອົາມາແຊ່ນ້ຳ ແລ້ວກະເຮົາວ່າຊິໄປຫາຈະນາງມາແກງໜໍ່ໄມ້ ບາດນີ້ກໍເຮົາຊິແກງໜໍ່ໄມ້ກິນງ່າຍ ເຫັດຕັນເຮົາ ແຊ່ໄວ້ ເຮົາກໍຊິໄປຫາຈະນາງ ບາດນີ້ກໍໜ້ອຍໜຶ່ງ ຍັງບໍ່ທັນພໍ. ຕອນນີ້ເຮົາກໍໄດ້ຈະນາງພໍແລ້ວເນາະທຸກຄົນ ໄປ ເຮົາໄປແກງກັນເລີຍ ສາຍແລ້ວເນາະດຽວນີ້. ໜໍ່ໄມ້ກໍໄດ້ແຕ່ສ່ຳນີ້ເນາະ ມີໜ້ອຍມີຫຼາຍພໍດີແຊບ. ດົງໃຫຍ່ດົງດຽວ ເປັນພໍ່ເປັນແມ່. ເຈັບໄໝຄະ? ໜໍ່ໄມ້ກໍສົ້ມຂາດຊິ ສົ້ມຂາດສົ້ມແຫວ່ງ ກໍໜໍ່ໄມ້ເຫັດ ກໍໜໍ່ໄມ້ດຶງທຸກຄົນເອີຍ ເຈັບໄໝ? ສົ້ມກໍຈົນຂາດ. ອັນນີ້ເຮົາກໍໃບແລ້ວເນາະທຸກຄົນ ຕອນນີ້ກໍຊິມາຜ່ານ ເອົາຕາມັນອອກ ມັນແຂງ ມັນຄືໜໍ່ໄມ້ຍາມນັ້ນນີ້ ຍາມດຳນານີ້. ເປັນແມ່ສີເຮືອນໄດ້ເລີຍໄດ໋ນີ້. ຍັງບໍ່ທັນ ມັນນ້ອຍປານນີ້ ທຸກ ມີແຕ່ດອກນ້ອຍໆ ສ່ຳນີ້ ເຮົາກໍຊິໃສ່ເກືອຈັກໜ້ອຍເນາະ ເພື່ອມັນຈືດໄວ ນ້ຳໜ້ອຍ. ເອົາໃສ່ ະດູກໂງ່ທຸກຄົນ ເອີ ມັນໂງ່ ໜໍ່ໄມ້ໜ້ອຍໜຶ່ງ ເຊີເຄິ່ງມັນກໍຫຼາຍໆ. ນີ້ກໍເຮົາກໍຊິມາລ້າງເຫັດຕັນ ເຫັດຕັນ ເຫັດຫູໜູນີ້ ບາງຄົນເອີ້ນເຫັດຫູໜູ ບາງຄົນເອີ້ນເຫັດຕັນ. ເຮົາແຊ່ແລ້ວກະໄດ້ດອກໃຫຍ່ ອັນນີ້ມັນຍັງບໍ່ທັນໄດ້ແກງກັນ ຕົວນີ້ຟືນຄັກ. ອັນນີ້ດອກໃຫຍ່ສ່ຳຖ້ວຍເລີຍ ເຮົາກໍເອົາຕີນອອກ. ໃຫຍ່ໂພດ. ເຄິ່ງຫຼາຍກວ່າໜໍ່ໄມ້ນະ ໜໍ່ໄມ້ໄດ້ໜ້ອຍດຽວໜຶ່ງ. ເຮົາກໍມາກຽມນ້ຳຈະນາງເນາະທຸກຄົນ ເຮົາກໍຊິເອົາກາງມັນເນາະ ເພາະວ່າກາງມັນເຮົາບໍ່ໄດ້ເຊີ ເອົາແຕ່ເບີມັນ ເອົາກາງມັນອອກ. ບາງຄົນກະຫຍີ້ ບາງຄົນກະຕຳ ແລ້ວແຕ່ຄົນສະດວກເລີຍ ແຕ່ຂ້ອຍເລືອກຕຳ. ນີ້ເຮົາກໍຊິເອົາເຂົ້າເບີເຊີເນາະທຸກຄົນ ເຂົ້າເບີກໍຄືເຮົາມາກ່ອນທີ່ເຮົາຊິໄປຫາໜໍ່ໄມ້ ແຕ່ເຮົາບໍ່ໄດ້ຖ່າຍໄວ້ ແມ່ມາເຮີ້ຍ. ອັນນີ້ເຮົາກໍຊິຕຳ ຕຳຈົນຂາດແຂນແລ້ວຕິແລ ຕຶກ. ນີ້ເຮົາກໍຊິເອົາມາຂີດເຊີກ່ອນນະ ເອົາມາຂີດແລ້ວກະເອົາເຫັດຕັນທີ່ເຮົາຕຽມໄວ້ແລ້ວ ເຮົາລ້າງແລ້ວ ແລ້ວເຮົາກໍເອົາເຊີ ກໍຊິມີນີ້ ມີກະດູກງູ ນີ້ກະຜັກສະແງະໜ້າແຫ້ງ ມັນອັນນັ້ນ ຍາມນີ້ມັນບໍ່ມີໂຕສົດ ມັນມີແຕ່ໂຕແຫ້ງ ເຮົາກໍເລີຍເອົາໃສ່. ອັນນີ້ເຮົາກໍຊິເທນ້ຳຈະນາງໃສ່ເນາະທຸກຄົນ. ນ້ຳຈະນາງຂຽວເລີຍ. ເປັນຕາແຊບອີ່ຫຼີ. ນີ້ເຮົາກໍຊິເຊີຜັກສະແງະໜ້າເນາະທຸກຄົນ ແລ້ວກໍມີດອກໝາກບົບ ດອກໝາກບົບດອກໜຶ່ງ ແລ້ວກໍນ້ຳປາແດກ. ເປັນຕາແຊບອີ່ຫຼີ. ໜໍ່ໄມ້ ໜໍ່ໄມ້ໜໍ່ດຽວ ເຄື່ອງປຸງຫຼາຍກວ່າທຸກຄົນເອີຍ. ເສຍດາຍແຕ່ບໍ່ໄດ້ມາໂບກເຊີເນາະ. ຫອມ ນ້ຳລາຍໄຫຼ. ແກງໜໍ່ໄມ້ກິນມື້ງ່າຍ ມື້ງ່າຍກໍບໍ່ໄດ້ມື້ງ່າຍແລ້ວ 12 ໂມງແລ້ວ. ນ້ຳລາຍໄຫຼທຸກຄົນເອີຍ ເຢີະເຂົ້ານີ້ ບໍ່ໄດ້ເສີມ ບໍ່ໄດ້ເສີມມາຄິດເລີຍ ບໍ່ໄດ້ເຮັດມາຄິດລູກເດີດເລີຍເນາະ. ລືມມັນຟ້າວລະ ເຢີະເຂົ້າລະ. ບັດນີ້ເຮົາກໍຊິໄປກິນເຂົ້າເລີຍເນາະທຸກຄົນ. ມີແກງໜໍ່ໄມ້ ແລ້ວກໍຊາໄກ່. ພາ ຜັກກະມີມີ ວ່າເຮົາຢູ່ນາ ເຮົາບໍ່ໄດ້ຢູ່ບ້ານ. ກະດູກ ມາກິນກະດູກໝູ. ແຊບແລ້ວ ກະດູກເອີເກີ. ແຊບອີ່ຫຼີທຸກຄົນ. ອັນນີ້ກໍກະດູກໝູ ໜໍ່ໄມ້ໜ້ອຍດຽວ ເຄື່ອງຄຽງຫຼາຍກວ່າ. ມີຈັກຖົງທີ່ຕັດເງິນຈູດ. ໜໍ່ໄມ້ໄຜ່ລາມອອກແລ້ວບໍ່? ແຊບໄດ໋ ໜໍ່ໄມ້ໄຜ່ລາມນະ. ມັນອ່ອນພ້ອມເດ້ ມັນຊິຄືໜໍ່ໄມ້ນີ້. ໂອ້ຍ ໂອ້ຍ ໄປເຈາະ ໄປເຈາະມື. ກິນໝາກອ່ອມມາກິນ. ຮະ? ກິນໝາກອ່ອມສຸກມາກິນ.